ສະບາຍດີທຸກຄົນ ມາພົບກັບຊ່ອງແກ້ວຕາຫານນ້ອຍເນາະ. ມື້ນີ້ຈະພາທຸກຄົນມາອອກກຳລັງກາຍເຊັ່ນເກົ່າເຊັ່ນເຄີຍເນາະ. ເຊິ່ງມື້ນີ້ເຮົາມີອຸປະກອນໃໝ່ ອຸປະກອນໃນອອກກຳລັງກາຍ ທີ່ວ່າເປັນອຸປະກອນທີ່ວ່າເພີ່ມກ້າມແຂນຂອງເຮົາເນາະ. ເຮົາກໍຍັງບໍ່ຮູ້ວິທີຫຼິ້ນ ຫຼືວ່າບໍ່ເຄີຍຫຼິ້ນມາກ່ອນເນາະ. ດຽວເຮົາຈະພາທຸກຄົນໄປຫຼິ້ນເບິ່ງນຳກັນເນາະ ວ່າມັນຈະຖືກຕ້ອງຫຼືບໍ່ເນາະ. ໂອເຄ ເຮົາໄປເລີຍເນາະ. ເຮົາຈະເລີ່ມທ່ານີ້ກ່ອນເນາະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອເຄ ທ່າທີໜຶ່ງນີ້ເຮົາຈະຫຼິ້ນຢູ່ທີ່ 20 ຄັ້ງເນາະ ແລ້ວເຮົາມາຕໍ່ທ່າທີສອງເນາະ. ໂອເຄ ມື້ນີ້ເຮົາຈະມາຫຼິ້ນສອງທ່າກັນກ່ອນເນາະ. ດຽວມື້ໜ້າເຮົາຈະພາທຸກຄົນມາຫຼິ້ນທ່າຕໍ່ໄປເນາະ ກັບອຸປະກອນ. ຄັ້ງດຽວນີ້ເຮົາມາເບິ່ງວ່າເຮົາຈະຫຼິ້ນພາຍໃນເດືອນໜຶ່ງວ່າຮ່າງກາຍຂອງເຮົາມັນຈະມີຫຍັງປ່ຽນແປງແດ່ບໍ່ ມັນສົມກັບທີ່ວ່າເຂົາເຈົ້າໂຄສະນາໃຫ້ບໍ່ເນາະ. ໂອເຄ ເຊິ່ງວ່າຄລິບວິດີໂອນີ້ກໍຈົບພຽງເທົ່ານີ້ເນາະ. ໃຜເຂົ້າມາເບິ່ງແລ້ວຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມຊ່ອງເດີ ເພື່ອທຸກຄົນຈະບໍ່ພາດວິທີອອກກຳລັງກາຍເນາະ. ໂອເຄ.